ໃນວັນທີ 7 ເມສາ 2025 ກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ ໄດ້ຈັດກອງປະຊຸມການເຜີຍແຜ່ເວັບໄຊຈັດຊື້ຈັດຈ້າງດ້ວຍທຶນຂອງລັດ ແລະ ຝຶກອົບຮົມວຽກງານການນຳໃຊ້ຄູ່ມືກ່ຽວກັບກົນໄກການຮ້ອງທຸກ ແລະ 10 ແບບຟອມການຮ້ອງທຸກ ໃຫ້ບັນດາລັດວິສາຫະກິດ ແລະ ບໍລິສັດອ້ອມຂ້າງສູນກາງ ໂດຍການເປັນປະທານຂອງທ່ານ ວົງພະສິດ ສີລາວົງ ຮອງຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ, ມີວິທະຍາກອນຈາກພະແນກການທີ່ກ່ຽວຂ້ອງ ແລະ ນັກສຳມະນາກອນຈາກບັນດາລັດວິສາຫະກິດ ແລະ ບໍລິສັດອ້ອມຂ້າງສູນກາງເຂົ້າຮ່ວມ. ທ່ານ ວົງພະສິດ ສີລາວົງ ໃຫ້ຮູ້ວ່າ ກອງປະຊຸມເຜີຍແຜ່ ແລະ ຝຶກອົບຮົມໃນຄັ້ງນີ້ ຈະໄດ້ບັນຍາຍກ່ຽວກັບຄວາມຮູ້ພື້ນຖານດ້ານຫຼັກການ ແລະ ຂັ້ນຕອນການປະຕິບັດ ເປັນຕົ້ນແມ່ນ ການເຂົ້າເບິ່ງຂໍ້ມູນການຈັດຊື້ຈັດຈ້າງດ້ວຍທຶນຂອງລັດ, ການນຳໃຊ້ ແລະ ປະກອບເອກະສານປະມູນ, ການປະກາດ, ການເປີດຊອງ, ການປະເມີນ, ການແຈ້ງການລໍຖ້າ 14 ວັນ, ການຮັບຮອງມອບສັນຍາ ແລະ ຄຸ້ມຄອງສັນຍາ ແລະ ວຽກງານການນຳໃຊ້ຄູ່ມືກ່ຽວກັບກົນໄກການຮ້ອງທຸກ ແລະ 10 ແບບຟອມການຮ້ອງທຸກ ແລະ ອື່ນໆ. ຜ່ານມາການເຜີຍແຜ່ກົດໝາຍ ແລະ ລະບຽບການ ແມ່ນໄດ້ດຳເນີນການມາຢ່າງທົ່ວເຖິງໃນຂອບເຂດທົ່ວປະເທດ. ການຝຶກອົບຮົມຕົວຈິງໃຫ້ບັນດາລັດວິສາຫະກິດ ແລະ ບໍລິສັດອ້ອມຂ້າງສູນກາງ ເພື່ອໃຫ້ຮັບຊາບ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ການຈັດຕັ້ງປະຕິບັດການຈັດຊື້ຈັດຈ້າງໃຫ້ສອດຄ່ອງກັບກົດໝາຍ ແລະ ລະບຽບການກຳນົດໄວ້. ໂຄງການເຜີຍແຜ່ ແລະ ຝຶກອົບຮົມຄັ້ງນີ້ ໄດ້ຮັບການສະໜັບສະໜູນຈາກທະນາຄານໂລກ, ຊຶ່ງຍາມໃດກໍໃຫ້ຄວາມສຳຄັນຕໍ່ກັບບັນຫາສຳຄັນຂອງຊາດ ກໍຄືກະຊວງການເງິນຕະຫຼອດມາ, ຈຶ່ງໄດ້ມີການພັດທະນາເຄື່ອງມືມາຮັບໃຊ້ໃນການປະຕິບັດ ເຊັ່ນ ຄູ່ມື ແລະ ເອກະສານແບບຟອມຕ່າງໆ ທີ່ນຳມາຝຶກອົບຮົມໃນຄັ້ງນີ້.